ວກເຈົ້າເຄີຍແວ່ກິນເຂົ້າຢູ່ນາປົງບໍ່? ຄັນວ່າຜູ້ໃດເຄີຍ, ຮ້ານທີ່ເຈົ້າມັກກິນທີ່ສຸດແມ່ນຮ້ານໃດ ແລະ ເປັນຍ້ອນຫຍັງ? ສຳລັບຂ້ອຍ, ຂ້ອຍຄິດວ່າຂ້ອຍມັກຮ້ານນີ້ຫຼາຍ, ຊື່ຮ້ານວ່ານາງທຽນ. ເພາະວ່າເຫດຜົນທີ່ຂ້ອຍມັກກໍຄື ຂ້ອຍໄດ້ເຫັນຕອນທີ່ລາວປີ້ງ ກະຄ່ອນຂ້າງທີ່ຈະມີຄວາມສະອາດຫັ້ນແຫຼະ. ສຳລັບຂ້ອຍເອງ, ຂ້ອຍມາເປັນຄັ້ງທຳອິດຢູ່ທີ່ບ້ານນາປົງນີ້, ແຕ່ຫຼັງຈາກທີ່ຂ້ອຍເຂົ້າມາແລ້ວ ກໍຄືບັນຍາກາດດີຫຼາຍ, ມີໂຕະທີ່ຍາວ ເໝາະສົມສຳລັບຄົນທີ່ມາກັນຫຼາຍໆຄົນ ແລະ ສະຖານທີ່ບໍລິເວນຮ້ານເພິ່ນນີ້ກໍມີຄວາມສະອາດຈົບງາມ. ອັນສິ່ງທີ່ວ່າມັນພົ້ນເດັ່ນທີ່ສຸດທີ່ຂ້ອຍສັງເກດເຫັນ ນັ້ນແມ່ນເຫຼົ້າຂາວເມືອງຄົງ ຂອງດີລືຊື່ ແລະ ອີກອັນໜຶ່ງທີ່ວ່າຂາດບໍ່ໄດ້ ທີ່ວ່າມັນເປັນສິ່ງທີ່ມາຄຽງຄູ່ກັນ ນັ້ນແມ່ນປີ້ງໄກ່ນາປົງ. ຕົວປີ້ງໄກ່ນາປົງນີ້ແຫຼະ ທີ່ມັນເຮັດໃຫ້ຂ້ອຍຮູ້ສຶກວ່າ ຂ້ອຍເລືອກຮ້ານຖືກແລ້ວເນາະ, ເພາະວ່າເພິ່ນກຳລັງອອກມາປີ້ງໃໝ່ໆເລີຍເນາະ. ໄດ້ເຫັນຂະບວນການ ວິທີການປີ້ງຂອງເພິ່ນເນາະ, ປີ້ງແບບສົດໆນີ້ແຫຼະເນາະ, ກໍຮູ້ສຶກວ່າ ອາຫານທີ່ເຮົາກຳລັງຊິກິນນີ້ນະ ມັນເປັນອາຫານໃໝ່ນະ, ເພິ່ນປີ້ງໃໝ່ ບໍ່ແມ່ນວ່າເຂົາເຈົ້າອັນນັ້ນປີ້ງໄວ້ຫຼາຍມື້ຫັ້ນນະ. ເພາະວ່າບາງຮ້ານທີ່ເຂົາຂາຍ ອາດຈະຂາຍບໍ່ຂາດບໍ່ ເຂົາເຈົ້າກໍຈະມາປີ້ງໃໝ່ອີກເທື່ອໜຶ່ງເນາະ, ເປັນອາຫານທີ່ຕົກຄ້າງເນາະ. ແຕ່ສຳລັບຮ້ານນີ້ ຂ້ອຍກະເບິ່ງດ້ວຍຕາເປົ່າໄດ້ເນາະ, ເບິ່ງນຳກັນທຸກຄົນນີ້. ບັນຍາກາດນີ້ດີສຸດໆທຸກຄົນ. ກະຂໍຝາກຮ້ານແດ່ເດີທຸກຄົນເນາະ, ຜູ້ໃດທີ່ກາຍໄປກາຍມາເນາະ, ຖ້າວ່າມາຕັ້ງແຕ່ທາງເບື້ອງສະຫວັນ ຈະຢູ່ກ້ຳເບື້ອງຂວາມືເນາະ, ຂຽນວ່າຮ້ານນາງທຽນ ຫຼື ອັນຊື່ເຕັມນາມເພິ່ນກະຮ້ານປີ້ງໄກ່ນາງທຽນຫັ້ນແຫຼະ. ສຳລັບຄລິບນີ້ບໍ່ໄດ້ມີສະປອນເຊີ ຫຼືວ່າເພິ່ນບໍ່ໄດ້ສະໜັບສະໜູນຂ້ອຍເປັນພິເສດເດີ. ຂ້ອຍພຽງແນະນຳຮ້ານໃຫ້ທຸກຄົນໄດ້ກິນອາຫານແຊບໆ. ຄັນເວົ້າອີກອັນໜຶ່ງກໍຄື ຄວາມຮູ້ສຶກຈາກໃຈຫັ້ນແຫຼະເນາະ ທີ່ໄດ້ມາກິນ ໄດ້ມາສຳຜັດແລ້ວ ຮູ້ສຶກວ່າປະທັບໃຈ ແລະກະແຊບຫຼາຍ. ແລະການມາກິນເຂົ້າຢູ່ໃນຄັ້ງນີ້ ທີ່ຂາດບໍ່ໄດ້ກໍຄືເຈົ້າພາບເດີ, ເພາະວ່າໜຶ່ງໃນທີມງານທີ່ເດີນທາງໄປຮ່ວມເຮັດວຽກນຳກັນ ກະມີເຈົ້າພາບແຂວງສາລະວັນນີ້ເດີທຸກຄົນ. ຜູ້ນີ້ນີ້ແຫຼະນະ ເພິ່ນເຮັດວຽກຢູ່ວຽກງານສື່ມວນຊົນ ສຳລັບແຂວງສາລະວັນນະ. ຜູ້ໃດຢູ່ແຂວງສາລະວັນ ຄອມເມັນມາບອກກັນແດ່ເດີ, ເຄີຍເຫັນອ້າຍເພິ່ນຢູ່ບໍ່? ແລະອີກອັນໜຶ່ງທີ່ມັນເປັນໄຮໄລ ຂ້ອຍຄິດວ່າມັນເປັນສິ່ງທີ່ຂ້ອຍໄດ້ບົດຮຽນຫຼາຍ ນັ້ນກໍຄືໄດ້ຮູ້ເຖິງສະຕໍຣີເນາະ ສຳລັບແຂວງສາລະວັນ ນັ້ນກໍຄືຄຳຂວັນ ແລະໜຶ່ງໃນຄຳຂວັນທີ່ມັນແມັດເຊັນກັນກໍຄືເຫຼົ້າຂາວເມືອງຄົງກັບປີ້ງໄກ່ນາປົງ ເຊິ່ງຂ້ອຍໄດ້ສຳຜັດແລ້ວ. ເບິ່ງສີໜ້າ ແລະກະທ່າທາງຂອງແຕ່ລະຄົນ ພໍເຂົ້າໃຈຄວາມຮູ້ສຶກບໍ່? ທົດລອງເບິ່ງວ່າມັນເປັນຂອງດີແທ້ບໍ່? ແຕ່ສຳລັບຂ້ອຍແລ້ວ ໂອ້ ຊີມແລ້ວ ອຸ້ຍ ຮູ້ສຶກແບບນີ້ແຫຼະ ເບິ່ງເອົາ. ຮ້ອນເລີຍນີ້ ອອກຮ້ອນເລີຍນະ. ໂອ້ ກິນໄດ້ເຍີະ ໄດ້ເຍີະເນາະ ກິນໄດ້ຫຍັງ. ເດີ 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 ເດີ. ເປັນແນວໃດ? ອ້າຍ ຮ້ອນບໍ່ວະ? ແມ່ນໆ ບອບบี้ກິນໄດ້ຫຼາຍກວ່າໝູ່ຂ້ອຍ. ພີ່ນາ ບອບบี้ ພີ່ນາ ຄືຄົນຈີນເນາະ ແຊບຫຼາຍ ຄືຄົນແບບລັກສະນະວ່ານັກຊີມ. ອ້າວ ຮ້ອນກິນເລີຍ. ແລະອີກຢ່າງໜຶ່ງທີ່ຂ້ອຍຊິເວົ້າສູ່ຟັງກໍຄືຄຳຂວັນເນາະ, ບໍ່ຮູ້ວ່າຂ້ອຍເວົ້າຄົບຖ້ວນແລ້ວຫຼືບໍ່. ໝາກພ້າວນາໄຊ, ປີ້ງໄກ່ນາປົງ, ເຫຼົ້າຂາວເມືອງຄົງ, ລຳວົງສາລະວັນ. ຖ້າວ່າຂ້ອຍເວົ້າບໍ່ຖືກ ຄອມເມັນມາບອກກັນແດ່ເດີທຸກຄົນເນາະ. ສຳລັບຄລິບນີ້ກໍຂໍຝາກກັນໄວ້ທຸກຄົນ ແລະຢ່າລືມ ກ່ອນທີ່ເຮົາຈະຈາກກັນ ກົດໄລ ກົດແຊ ກົດຕິດຕາມໃຫ້ເດີ ເພື່ອເຈົ້າຊິໄດ້ເຫັນຄລິບໃໝ່ຈາກຂ້ອຍ. ບາຍບາຍ.